ສະບາຍດີ ພົບກັບ Air Training YouTube. ຄລິບນີ້ຂ້າພະເຈົ້າຈະມາສອນວິທີການ Export ໄຟລ໌ Google Earth ເນາະ ຫຼື ເປັນໄຟລ໌ KML ນັ້ນເອງເນາະ ແລ້ວໄປ Import ເຂົ້າໄປໃຊ້ຢູ່ໃນ GPS ເນາະ ກໍຄືຕົວນີ້ເນາະ ໄປໃຊ້ຢູ່ GPS ເນາະ. ຄລິບຜ່ານມາຂ້າພະເຈົ້າເຄີຍສອນເລື່ອງ Import ໄຟລ໌ຈາກ GPS ຕົວນີ້ເນາະ ໄປໃຊ້ຢູ່ໃນ Google Earth ເນາະ. ມາຄລິບນີ້ຂ້າພະເຈົ້າຈະສອນວິທີການເອົາໄຟລ໌ຈາກ Google Earth ນັ້ນເນາະ ເຂົ້າມາໃຊ້ຢູ່ໃນ GPS ເນາະ ຫຼືໃນກໍລະນີເນາະ ທີ່ເຮົາໄດ້ວາງແລວເນາະ ແລວທາງ ຫຼືວ່າວາງແລວຈຸດສຳຫຼວດອີ່ຫຍັງຕ່າງໆເນາະ ຫຼືວ່າວາງເນື້ອທີ່ທີ່ດິນອີ່ຫຍັງຕ່າງໆເນາະ ເຮົາສາມາດໂຫຼດຈຸດພິກັດເນາະ ໂດຍທີ່ເຮົາບໍ່ຕ້ອງຈຳເປັນໄດ້ພິມເຂົ້າໃນ GPS ນີ້ເນາະ. ບາງທີຄ່າມັນອາດຈະເປັນມີຮອດ 10 20 ຈຸດເນາະ ເຮົາຊິມາພິມເອົາເທື່ອລະຈຸດເຂົ້າມານີ້ເນາະ ມັນຊັກຊ້າເສຍເວລາເນາະ ແຕ່ໂຕນີ້ຂ້າພະເຈົ້າຈະມາສອນວິທີການ Import ເຂົ້າບາດດຽວເລີຍເນາະ ເຮົາສາມາດເອົາເຂົ້າຫຼາຍໆຈຸດໄດ້ເນາະ ເປັນ 100 ເປັນ 200 ຈຸດກໍໄດ້ເນາະ. ວິທີການນັ້ນເນາະ ໄປຕິດຕາມນຳກັນເນາະ ແລະຢ່າລືມເນາະ ກ່ອນຈະໄປຕິດຕາມວິທີການດັ່ງກ່າວນັ້ນເນາະ ໃຫ້ທ່ານຜູ້ຊົມເນາະ ກົດຕິດຕາມຂ້າພະເຈົ້າເນາະ ກົດກະດິ່ງ ກົດໄລ ແລະກົດແຊໃຫ້ຂ້າພະເຈົ້າເນາະ. ສຳລັບຄລິບຕໍ່ໄປເນາະ ໃຫ້ໄປຕິດຕາມກັນດັ່ງນີ້ເລີຍເນາະ. ສະບາຍດີ ເຮົາມາຕໍ່ເລີຍເນາະ ວິທີການ Export ໄຟລ໌ Google Earth ເນາະ ແລະ Import ເຂົ້າໄປໃຊ້ຢູ່ໃນ GPS ເຮົາເນາະ. ໄປເລີຍເນາະ ເຮົາຈະມາອະທິບາຍເລື່ອງເຄື່ອງມືທີ່ເຮົາຈະກຽມໄວ້ເນາະ. ໜຶ່ງກໍຄື Google Earth ເນາະ Google Earth ຕົວນີ້ເນາະ ແລ້ວກະຂໍ້ມູນທີ່ເຮົາຈະ Export ເຂົ້າອອກໄປນີ້ເນາະ. ສອງກໍຄື GPS ເນາະ ແລະ ສາຍ USB ຫຼືສາຍໂຫຼດເນາະ ຂອງ GPS ເນາະ. ສາມກໍຄືໂປຣແກຣມຕົວນີ້ເນາະ Coborn Mapper ນີ້ເນາະ. ໂປຣແກຣມຕົວນີ້ເນາະ ເພື່ອແປງໄຟລ໌ເນາະ ໃຫ້ເປັນໄຟລ໌ GPX ທີ່ສາມາດ Import ເຂົ້າໄປໃຊ້ຢູ່ GPS ໄດ້ເນາະ. ວິທີການດັ່ງກ່າວນັ້ນເນາະ ໄປເບິ່ງນຳກັນເລີຍເນາະ. ຢ່າລືມກົດຕິດຕາມເນາະ ກົດກະດິ່ງ ກົດໄລ ແລະ ກົດແຊໃຫ້ຂ້າພະເຈົ້າເນາະ. ໄປເລີຍ ໄປທີ່ Google Earth ເລີຍເນາະ. ນີ້ເນາະ ໃຫ້ຄລິກເລືອກໄຟລ໌ເນາະ ຫຼືວ່າ Layer ທີ່ເຮົາຈະ Export ອອກໄປນີ້ເນາະ. ໃຫ້ໄປທີ່ໄຟລ໌ຕົວນີ້ເນາະ ໄຟລ໌ນີ້ເນາະ ໄປທີ່ Save ເນາະ ແລ້ວເລືອກ Save Path As ນີ້ເນາະ ເລືອກໄປເລີຍເນາະ Save ໄປເນາະ. ຫຼັງຈາກນັ້ນເນາະ ໃຫ້ແປງຕົວນີ້ເນາະ ເປັນ KML ເນາະ ເລືອກໄປເລີຍເນາະ KML ນີ້ເນາະ. ເຮົາຈະເຊບໄວ້ຢູ່ Desktop ເນາະ ເພື່ອມັນຫາງ່າຍເນາະ ຕົວນີ້ເນາະ ເຊບໄປເລີຍເນາະ. ໄປເບິ່ງໄຟລ໌ຂອງເຮົາເນາະ Training ຄືຕົວນີ້ເນາະ. ຫຼັງຈາກນັ້ນເນາະ ໃຫ້ເຮົາໄປທີ່ Coborn Mapper ເນາະ ນີ້ເນາະ ໄປທີ່ Open your own data file ນີ້ເນາະ ເລີຍເນາະ. ແລ້ວໄປເລືອກເອົາໄຟລ໌ທີ່ເຮົາຈະ Import ເຂົ້າມານັ້ນເນາະ ຄືຕົວນີ້ເນາະ Open ເລີຍເນາະ. ນີ້ເນາະ ມັນຈະເຂົ້າມາໃຫ້ເຮົາເນາະ. ຫຼັງຈາກນັ້ນເນາະ ໃຫ້ເຮົາໄປທີ່ໄຟລ໌ເນາະ ເພື່ອ Export ເອົາຈຸດຕົວນີ້ເນາະ ໄປເປັນຄ່າ ເປັນນາມສະກຸນຂອງ GPX ເນາະ. ຊຶ່ງນາມສະກຸນໂຕນີ້ຂ້າພະເຈົ້າກໍເຄີຍບອກມາ ຜ່ານມາແລ້ວເນາະ. ນາມສະກຸນຂອງ GPS ນີ້ເນາະ ມັນຈະເປັນ GPX ເນາະ. ໄປທີ່ໄຟລ໌ເລີຍເນາະ ໄປທີ່ Export ເນາະ ແລ້ວໄປທີ່ Export Vector Format ເນາະ ນີ້ເນາະ ຈິກເລີຍເນາະ. ໄປເລືອກນາມສະກຸນ GPX ເນາະ. ຄືໂຕນີ້ເນາະ ເລືອກໄປເລີຍເນາະ ຈິ້ມເລີຍ. ຫຼັງຈາກນັ້ນໃຫ້ຈິ້ມໂອເຄເນາະ. ໂຕນີ້ເຮົາບໍ່ຈຳເປັນຕ້ອງໄດ້ຕັ້ງອີ່ຫຍັງເນາະ ມີແຕ່ວ່າໃຫ້ເຮົາຈິ້ມທີ່ໂອເຄໄປເລີຍເນາະ ຈິ້ມເລີຍເນາະ. ເລືອກບ່ອນເຊບເນາະ ໃຫ້ເຮົາໃສ່ຊື່ເນາະ. ຂ້າພະເຈົ້າຈະໃສ່ຊື່ເປັນອ້ອຍ ເຊບເລີຍເນາະ. ປຶບ ໄປເບິ່ງເນາະ ໄຟລ໌ທີ່ເຮົາ export ອອກໄປນັ້ນເນາະ ກໍຄືໂຕນີ້ເນາະ point GPX ນີ້ເນາະ. ຫຼັງຈາກນັ້ນເນາະ ໃຫ້ເຮົານຳ GPS ເນາະ ໄປສຽບໃສ່ກັບຄອມຂອງເຮົາເນາະ. ສຽບເຂົ້າໄປເລີຍເນາະ ແລ້ວລໍຖ້າໃຫ້ຄອມກັບ GPS ລິງກັນເນາະ. ຕອນນີ້ GPS ຂອງເຮົາໄດ້ລິງກັບຄອມພິວເຕີແລ້ວເນາະ. ໃຫ້ເຮົາໄປທີ່ Copy File ນີ້ເນາະ ໄປທີ່ໄຟລ໌ນີ້ເນາະ ຄລິກຂວາໃສ່ເນາະ ແລ້ວເລືອກ Copy ເນາະ. ຫຼັງຈາກນັ້ນໃຫ້ເຮົາໄປທີ່ນີ້ເນາະ Garmin GPS Map ນີ້ເນາະ ໃຫ້ເຮົາຈິ້ມໂຕນີ້ເຂົ້າໄປເລີຍເນາະ. ໄປທີ່ Garmin ເນາະ ໄປທີ່ GPX ເນາະ ໃຫ້ເຮົາຄລິກຂວາແລ້ວພາດລົງນີ້ເລີຍເນາະ. ນີ້ເນາະ ຖືວ່າສຳເລັດເນາະ. ຫຼັງຈາກນັ້ນໃຫ້ເຮົາປິດອອກໄປເນາະ. ໃຫ້ເຮົາໄປເບິ່ງຢູ່ທີ່ GPS ເຮົາເນາະ. ເນາະ ມາຕໍ່ເນາະ ມາເບິ່ງວິທີ ມາເບິ່ງອັນນ່າ ສຳລັບຂໍ້ມູນທີ່ເຮົາ import ເຂົ້າ GPS ນັ້ນເນາະ ໃຫ້ເປີດເນາະ ໃຫ້ບີບປຸ່ມເປີດນີ້ເນາະ ບີບໄປເລີຍເນາະ ເນາະ ຕອນນີ້ກຳລັງຂຶ້ນເນາະ. ໃຫ້ເບິ່ງພິກັດທີ່ເຮົາ import ເຂົ້າມາວ່າຈະສຳເລັດຫຼືບໍ່ເນາະ. ທຸກໆຄັ້ງເນາະ ໃຫ້ທ່ານກວດສອບເບິ່ງເນາະ ບາງເທື່ອມັນອາດຈະມີການຜິດພາດໃນການ import ເນາະ ຫຼື copy ບໍ່ສຳເລັດເນາະ. ເວລາເຮົາຈະເອົາໄປນຳໃຊ້ເນາະ ໃຫ້ເຮົາກວດຂໍ້ມູນເຮົາຄືນກ່ອນເນາະ. ໂອເຄເນາະ ຕອນນີ້ GPS ເຮົາຂຶ້ນມາແລ້ວເນາະ ໃຫ້ເຮົາໄປທີ່ Waypoint ເນາະ ໄປທີ່ Waypoint ເລີຍເນາະ. ຄືຈຸດນີ້ເນາະ ໃຫ້ເຮົາເລື່ອນ ອັນນ່າ ຊອກຫາຈຸດທີ່ເຮົາ import ເຂົ້າມາເນາະ. ນີ້ເນາະ ຕອນນີ້ຂຶ້ນມາແລ້ວເນາະ ຈຸດທີ່ເຮົາ import ເຂົ້າມາເນາະ ກໍຄືສາມຈຸດ ໜຶ່ງ ສອງ ສາມ ນັ້ນເນາະ. ໃຫ້ເຮົາ enter ໄປເລີຍເນາະ ເພື່ອສະແດງໃນແຜນທີ່ເນາະ ສະແດງທີ່ແຜນທີ່ ຫຼືວ່າ go ເນາະ ເລືອກຕົວໃດກໍໄດ້ເນາະ. ເຈົ້າຈະເລືອກແຜນທີ່ເນາະ map ນີ້ເນາະ go ເນາະ ນີ້ເນາະ ຈຸດທີ່ເຮົາ import ເຂົ້າມາຖືວ່າສຳເລັດເນາະ ວິທີການ import ຂໍ້ມູນຈາກ Google Earth ເຂົ້າ GPS ເນາະ. ສຳລັບຄລິບນີ້ເນາະ ໄດ້ຈົບພຽງເທົ່ານີ້ເນາະ ສຳລັບວິທີການ import ໄຟລ໌ Google Earth ເນາະ ຫຼືວ່າ KML ເຂົ້າ GPS ເນາະ. ທ່ານໃດຂັດຂ້ອງໃຈຈຸດໃດເນາະ ທ່ານສາມາດຄອມເມັນຖາມມາໄດ້ເນາະ. ແລ້ວສຳລັບວິທີການ import ໄຟລ໌ CSV ເຂົ້າ Google Earth ນັ້ນເນາະ ຂ້າພະເຈົ້າກໍໄດ້ສອນໄປແລ້ວເນາະ ແລະ ວິທີການ Import ໄຟລ໌ຈາກ GPS ເຂົ້າ Google Earth ກໍໄດ້ເຮັດໄປແລ້ວເນາະ. ໃຫ້ທ່ານເຂົ້າໄປຕິດຕາມຢູ່ Air Training YouTube ເນາະ, ທ່ານສາມາດເຂົ້າໄປເບິ່ງເນາະ, ມີຄລິບສອນແຕ່ລະຂັ້ນຕອນ ແຕ່ລະຂັ້ນຕອນເນາະ, ໃຫ້ທ່ານເຂົ້າໄປເບິ່ງເນາະ. ສຳລັບຄລິບນີ້ເນາະ ຈະໄດ້ຂອບໃຈພຽງເທົ່ານີ້ເນາະ, ສຳລັບທຸກທ່ານເນາະ ທີ່ເຂົ້າມາຕິດຕາມຂ້າພະເຈົ້າເນາະ ແລະ ຢ່າລືມເນາະ ໃຫ້ທ່ານກົດຕິດຕາມ, ກົດກະດິ່ງ, ກົດໄລ້ ແລະ ກົດແຊຂ້າພະເຈົ້າເດ້ເນາະ, ເພື່ອຈະໃຫ້ໝູ່ເພື່ອນຂອງທ່ານ ແລະ ມີຄລິບໃໝ່ໆເຂົ້າມາເນາະ ໃຫ້ເພື່ອນໆໄດ້ຮັບຊົມ ແລະ ຮຽນຮູ້ນຳກັນເນາະ. ບາງຢ່າງທ່ານອາດຈະຮູ້ແລ້ວ, ບາງຢ່າງອາດຈະບໍ່ທັນຮູ້ເນາະ, ໃຫ້ຕິດຕາມນຳກັນເນາະ. ສຳລັບຄລິບນີ້ເນາະ ຂໍຂອບໃຈເນາະ.